ມາເປັນຈັດ ຈັບ ຈັບ ເລະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ເອົາ ສຳລັບຄລິບວິດີໂອນີ້ກໍພົບກັບບ່າວເຕີມຄືເກົ່ານະທຸກຄົນ. ກະບ່າວເຕີມຢາກໃຫ້ທຸກຄົນກະໄປເບິ່ງຜູ້ສາວຢູ່ໃນເຂດນີ້ນະທຸກຄົນ ເຂົາເຈົ້າເຮັດວຽກເກັ່ງຂະໜາດໃດນະທຸກຄົນ. ກະມື້ນີ້ເຂົາເຈົ້າກະກຳລັງສັບໄມ້ນະ ເພື່ອຢາກແອ້ມເຮືອນນະທຸກຄົນ. ກະຕັ້ງແບບເນາະ ເຂົາເຈົ້າອັນ ຈະເອົາອັນໄມ້ຕົວນີ້ນະທຸກຄົນ. ຕົວນີ້ກໍເປັນ ຖ້າເປັນພາສາຂອງອັນ ຂອງບ່າວເຕີມເອີ້ນນະ ໄມ້ອາລາ ເຂົາເຈົ້າ ໄມ້ເຂົາເຈົ້າສັບແບບນີ້ນະ. ເບິ່ງເພິ່ນ ນ້ອງເພິ່ນເຮັດນີ້ ເຂົາຈະເຮັດແບບນີ້ ເຂົາເຈົ້າເຮັດແບບນັ້ນ ເພິ່ນຢ້ານ ແລ້ວເຂົາເຈົ້າຫັ້ນ ເຮັດໃຫ້ມັນແຕກແບບນັ້ນ ແລ້ວເຂົາເຈົ້າມາສານ ຜ້າແອ້ມຕົວນີ້ນະທຸກຄົນ. ເຮົາໄປເບິ່ງທາງນອກ ເຂົາເຈົ້າເຮັດວຽກ. ນີ້ ຢ່າຕະ ຕະ. ເກັ່ງເນາະ ເມື່ອສັບໄດ້ກໍປະມານນີ້ເດີທຸກຄົນເດີ. ນີ້ ນີ້ ເບິ່ງ ເບິ່ງ ນີ້ ປະມານນີ້ແຫຼະ. ຢ່າຕະ ຢ່າຕະ ໄດ້ມາ ກໍລອງຕະເຖາະ. ເບິ່ງ ເຮົາຊິຊ່ອຍນ້ອງເພິ່ນເດີ. ເອົາ ເບິ່ງ ເຮົາຊິອັນ ລອງເຮັດໃຫ້ພີ່ນ້ອງເບິ່ງກ່ອນ. ມາເບິ່ງ ເອະລູກ ນີ້ເຂົາເຮັດ ນີ້ເດີທຸກຄົນເດີ. ນີ້ເຂົາແບບນີ້ແຫຼະ. ໂອ້ຍ. ນີ້ກໍຈະເປັນການສາທິດໃຫ້ພີ່ນ້ອງເບິ່ງວິທີການສັບໄມ້ນີ້ນະ ເພາະວ່າບ່າວເຕີມກໍເປັນຄົນເກັ່ງຄືກັນໄດ໋ ເພາະວ່າມັນເຄີຍເຮັດນະ. ເບິ່ງ ເຮົາມາເບິ່ງພວກນ້ອງໆເພິ່ນກ່ອນ. ຢ່າຫະນອກເກາະຢ່າ ຫະ ນັ້ນນະ ຫະໜ້ອຍເກ ຫະໄມ້ ຢ່າ. ຢ່າລະ ຫະ ຢ່າມາຄຸລຽນຫານຫະນອນໄມ້ ທັງໄມ້ບົນເກ ຮະ ນີ້ມາເລະກະໄຕລອງ ກັບໂຕເງິນເຢະ. ເອົາ ເຂົາເຈົ້າຫັ້ນຢ້ານໄດ໋ນີ້ນະທຸກຄົນ ບໍ່ຮູ້ວ່າເພິ່ນຢ້ານອີ່ຫຍັງ. ເອົາເບິ່ງ ໄປໃຫ້ຕົວນີ້ກ່ອນ. ໂອເຄ ເອົາໃໝ່ ໄມ້ອັນມາເປັນຈັດ ອັນມາເປັນຈັດ ເອົາໃໝ່ ໂອເຄ ເບິ່ງເຂົາເຈົ້າ ຍັງຈັກແກ້ວອະ ໄດ້ ຍັງຈັກແກ້ວເລີຍ ໄປຍົນແກ້ວ ກິນບໍ່ຂະໜົມ? ເບິ່ງໃສ່ຂະໜົມກ່ອນ ຂະໜົມອົມ ກິນບໍ່ຂະໜົມເພາະ? ຈະແກ້ວ ຈະແກ້ວ ກິນ ຢ່າຕະອັນແກ ເຮາະອັນເນາະ ເຮາະອັນເກອັນເນາະ. ເອົາ ນີ້ໆ ຢ່າເດີ ຈັບ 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 ໂອເຄ ກິນ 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 ກິນລະ. ນີ້ເນາະ ຈັກກະໂລນຮະ ທຳໄມລະ ຈັກກະໂລນ ກິນ ໃຫ້ມີກຳລັງໃຈໃນການເຮັດວຽກ. ກິນວ່າເຂົາໄມ່ບໍ່ເຕາະເລງເງິນໂດຕະອັນ ກິນໄຕ ໄຕກໍໄມ່ ໄຕຍາຕົງກໍໄມ່ເລີຍ ຍາຕະມັນຍາຕົງກໍເກີ ບໍ່ໄຕອັນ ກໍເກີ ແມ່ນນະ ຕາຕູນນີ້ ເຕາະໄອ້ໃຫຍ່ອີດກະຊີເອາະ ລະຍັງໂຮມເລີຍ ເອົາກໍມອດເກີລະໃຫ້ມາ ໃຫ້ຄຳຕົງໃຫຍ່ອີເອາະ ລະຍັງແມ່ຕັບນ້ອງກໍມອດລະໃຫ້ມາ ໃຫ້ເກ່ງກ່ອຍນະ ຫອມ ຢ່າ ໂອ້ ເຮັດວຽກເກັ່ງເນາະ ທັງສາມຄົນນີ້ ເປັນເອື້ອຍນ້ອງກັນບໍ່ ຫຼືວ່າຕ່າງກັນ? ຮະ? ເອີຍ ແອມເອີຍ ນັ່ງເລີຍ ນັ່ງໄດ້ ຢ່າຍະຕານີ້ໃຫຍ່ ແອມເອີຍ ແອມເອີຍ. ເອົາ ທຸກຄົນ ພີ່ນ້ອງກະບໍ່ສາມາດທີ່ຈະເບິ່ງເຫັນນ້ອງເພິ່ນເຮັດວຽກເດີ ແຕ່ວ່າເນື່ອງຈາກວ່າມັນ ພວກນ້ອງເພິ່ນກະຍັງອາຍກ້ອງແດ່ໜ້ອຍໜຶ່ງນະທຸກຄົນ ແຕ່ວ່າເຮົາກໍອົດທົນນຳກັນ ເພື່ອໃຫ້ໄດ້ເບິ່ງວິທີການເຮັດວຽກຂອງພວກນ້ອງໆເພິ່ນ. ກິມາ ເອົາມາເລີຍ ຕະ ກິ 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 ກິ. ໄປດ້ວຍຕາ ກິມາຕາ ຕາ ກິ ກິ ຕາ ເອົາ ໂຮຍ ໂຮຍ ແມ່ຕານ ໂຮຍ ນັ້ນຈັກໂຮຍເລີຍ ຈັກຈະໂຮຍ ຈັກ ຕານຢູ່ເລີຍໂຮຍ ກິນເນາະ ເນາະ ຢ່າຈັດມາກິນເນາະ ຕັບຕານ ຮະ ງ່າຍຕານ ກະແທລັງມາ ຢ່າຕານບົນ ຢ່າຕານບົນ ເນາະຕານບົນ ເນາະຕານບົນ ກະເນີຍງ່າຍ ລັງມາເລີຍ ຕຸກກະເນີຍມາເລີຍ ປະຕານ ຮະ ກະເນີຍ ກະເນີຍ ເດີ ກະເນີຍ ເກມາ ຈຽມຕັບເລີຍ. ເອົາ ທຸກຄົນ ເຮົາກໍກຳລັງສອບຖາມວ່າ ສົມມຸດວ່າຖ້າພີ່ນ້ອງ ພວກນ້ອງໆເພິ່ນກະ ຖ້າມັນສັບແລ້ວມັນເປັນແຜ່ນແບບນັ້ນນະ ກະພວກເພິ່ນຈ້າງບໍ່ ເຂົາເຈົ້າມາສານໃຫ້ ເພິ່ນວ່າບໍ່ ແຕ່ວ່າມາຊ່ວຍເອງ. ຢູ່ໃນເຂດນີ້ກະ ຖ້າສົມມຸດວ່າເຮົາຮ້ອງຂໍໃຫ້ຊ່ວຍ ກະເຂົາເຈົ້າກໍມາຊ່ວຍແບບນັ້ນນະ. ແຕ່ວ່າສົມມຸດວ່າເຮົາບໍ່ມີແຮງງານ ແບບວ່າບໍ່ມີເງິນທີ່ຈະຈ້າງ ເຮົາກໍຈະ ເຂົາເຈົ້າກໍມາຊ່ວຍ ແຕ່ວ່າເຮົາກໍເຮັດອາຫານການກິນໃຫ້ເຂົາເຈົ້າກິນແບບນັ້ນ ມີແຕ່ສ່ຳນັ້ນເດີ. ເພາະວ່າມັນເປັນປະເພນີ ຫຼືວ່າມັນເປັນແບບວ່າພີ່ນ້ອງກັນນະທຸກຄົນ. ແຕ່ວ່າບາງຄົນນີ້ມີເງິນກໍເລີຍວ່າສະດວກໃນການຈ້າງ ເຂົາເຈົ້າຈ້າງເອົານະ. ມາ ໂດລາ ເລຍໃຫ້ເນຍ ຢ່າໄປເລີຍ. ໂອ້ຍ ເລີ່ມຈັດເລີຍ ເລີຍ ໂອ້ຍ ມາຈັດເລີຍ. ເຢີ ເຢີ ຈັດມາເຮັດດອກ ເຢີ ລັງຈັດດອກແຫຼະ. ຮະ ເຢີ ປະມານ 12 ໂມງເຢີ. ໄວຂະໜາດເນາະ. ເລະແມ່ຮັກ ເລະແມ່ຮັກ ມາໄງແມ່ຮັກ ຕະຕຸງ ຕະຕຸງແມ່ຮັກ ຮະ ຕະຕຸງ ຕະ ຕັນດາ ຄ້າງມາໜຶ່ງ ຫ້ອງ ປ.4 ຫ້ອງ ປ.4 ໜ້າຕາຕາຍເດີ ອະໄລຍະບາລະນະອັງເກ ເກ. ນີ້ມາຕະກິລາ ອໍ ຕ້ອງເຮັດແບບນີ້ອີກນະ ເລະ ເລະ ເລະເດີ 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 ແຕຣກ ແຕຣກ ກິເດີ ກິແຕຣກລັງ ຈິຣເລີນ ນ້ອງ ແຕຣກລັງ ຢ່າແຕຣກ ເລະເຕຣມ. ຍົນອາຍ ຕະມາອາຍເດີ ອາຍນັ້ນ ຍົນອາຍປະເລຍ ມາແອມຈັດສັງ ຢາກຈະກະທານອະໄລ ລະຈຳມະຍານາຈຽດລະ ເລີຍກະຕະລາກະສັງ ຈິງ ຕິງລາງກິນທັງບິລະ ລະງຽດລັງຕະປະລານ. ໂອ້ ເກັ່ງຂະໜາດ ເຮັດແບບນີ້ເລີຍບໍ່? ໂອ້ຍ ລະວິດຢູ່ດຳ ວິດຢູ່ດຳ ຕອນເກ ຕອນເກຫຼັງດອກໄມ້ປະເລຍ ຫຼັງຕັນດອກໄມ້ເກ. ຕອ ຕອໂກະກະອຽນປະເລຍເກ ຕະປະບັງ ນີ້ຕະປະບັງ. ກະ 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 ເຮີ້ຍ ເດັກກັບແລດ ບາປລາຍ ຕະໂນອຽນ ນັງຕະເກອຽນ ບາປລາຍ ອຳປະເຈ ຕອງຕອຕະອຽນຕອເກາະເລຍລາຍ ອຽນຕະນະ ມັນຕຸລິຕຸລິ ເກ ເລືອກເກ ຈັກຢ່າງ ໂອເຄ. ມາກິນຕາເປຍຕົວກອງເກີ. ເຫຼືອຍາເກືອບປັດຫຼັງ. ເອົາ ທຸກຄົນ ສຳລັບຄລິບນີ້ກໍເປັນຄລິບທີ່ເຮົາຢາກໃຫ້ພີ່ນ້ອງກະໄດ້ເບິ່ງໄດ້ເຫັນ ເປັນຄລິບຂອງພວກນ້ອງໆເພິ່ນເດີ ພວກສາວໆເພິ່ນສາມຄົນນະ ກະມັນບໍ່ໄດ້ຂໍ້ມູນຫຼາຍປານໃດ ເພາະວ່າພວກນ້ອງໆເພິ່ນກະເປັນຄົນແຕ່ຂີ້ອາຍແດ່ນະ ກໍບໍ່ແມ່ນວ່າຂີ້ຄຸຍ ແຕ່ເປັນຄົນຂີ້ອາຍ ແບບວ່າມັນບໍ່ຢາກໃຫ້ຄົນອື່ນເຫັນໜ້າຕົວເອງນະ ເພາະວ່າເຂົາເຊື່ອວ່າຫັ້ນ ຕົວເອງເປັນຄົນຂີ້ຮ້າຍ ແທ້ຈິງກະມັນບໍ່ທຳມະດາ ພວກນ້ອງເພິ່ນນະ ແຕ່ວ່າເພິ່ນກະຢ້ານເອົາຊື່ໆ ມັນບໍ່ເຄີຍຫັ້ນນະ ທຸກຄົນ ກໍເລີຍເຮັດໃຫ້ອັນພາບບັນຍາກາດມັນບໍ່ຄ່ອຍສວຍ ບໍ່ຄ່ອຍງາມປານໃດຫັ້ນນະທຸກຄົນ. ກໍມີນ້ອງຜູ້ໜຶ່ງຫັ້ນນະ ກໍໄຄໆແດ່ໜ້ອຍໜຶ່ງນະ ແຕ່ວ່າເພິ່ນກໍຢາກເຮັດວຽກແດ່ ກໍເລີຍເຮົາກໍບໍ່ໄດ້ລົມເພິ່ນຫຼາຍນະທຸກຄົນ. ກໍເລີຍກໍມີແຕ່ວ່າພີ່ນ້ອງກໍໄດ້ເບິ່ງໄດ້ເຫັນຫັ້ນນະ ຖ້າເຮົາກໍຢູ່ດົນໆນານໆ ກໍພວກນ້ອງໆເພິ່ນກໍບໍ່ໄດ້ເຮັດວຽກຫັ້ນນະ. ເພາະວ່າເຂົາເຈົ້າກໍຖ້າເຮົາໄປ ຖ້າຖ່າຍທາງໜ້າ ເຂົາເຈົ້າກໍຫຼົບໄປຫຼົບໄປຫັ້ນນະທຸກຄົນ. ເຮົາກໍໄດ້ຄລິບປະມານນີ້ ກໍເຮົາກໍຕ້ອງສູ້ຄວາມອົດທົນນະ. ໂອເຄ ມີແຕ່ສ່ຳນີ້ເດີ. ຝາກໃຫ້ພີ່ນ້ອງກໍຢ່າລືມກົດໄລກົດແຊບ່າວເຕີມແດ່ເດີ ເພື່ອບ່າວເຕີມມີກຳລັງໃຈໃນການອັບເດດຄລິບໃໝ່ໆນະທຸກຄົນ. ໂອເຄ ໄປ.